ຊ່ອງ ຢີ້ ລັດຕະນະວັນ. ຖ້າໃຜເຂົ້າມາເບິ່ງກໍຢ່າລືມກົດໄລ ແລະ ກົດ Subscribe ໃຫ້ຢີ້ແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປຈ້າ. ມື້ຄືນນີ້ຢີ້ໄດ້ເຂົ້າເບິ່ງ YouTube ເນາະ ແລ້ວຢີ້ໄປເຈີເພງເພງໜຶ່ງທີ່ເພິ່ນຫາກະປ່ອຍລົງ YouTube ຄືປະມານມື້ຄືນນີ້ແຫຼະ. ເພິ່ນກໍຄືຊິໄດ້ປ່ອຍໄປແຕ່ມື້ວານນີ້ແຫຼະເນາະ ແຕ່ມື້ນີ້ຢີ້ຊິມາເຮັດຄລິບ. ຢີ້ໄດ້ເບິ່ງ ຢີ້ກໍຖືກໃຈ ຄືແບບວ່າຢີ້ມັກເນາະ. ຕໍ່ຈາກເພງເປດເນາະ ແຕ່ຢີ້ບໍ່ໄດ້ອັດຄລິບໂຕເພງເປດ. ຖ້າໃຜໄດ້ເບິ່ງເພງເປດກໍຄືຊິຮູ້ ແຕ່ໜ້າຈະຕໍ່ຈາກເພງເປດເນາະ ຊາທີ່ເບິ່ງມາເນາະ. ແຕ່ກໍຊິມາເບິ່ງ MV ຂອງເພິ່ນເນາະ ເປັນຊື່ເພງ ຫຼືວ່າ MV ຂໍຂະມາວິນຍານແມ່. ແລ້ວເຮົາໄປເບິ່ງຄລິບກັນເລີຍ. ໜ້າປົກກໍເປັນຕາຢ້ານທຸກຄົນ. ຂໍຂະມາວິນຍານແມ່ເນາະ. ຄັນລູກຊິຂໍໄຖ່ໂທດຍ່າໃນຕອນນີ້ ຈະເປັນຜູ້ດີເລີຍ ມັນກໍຄົງຈະສາຍເກີນໄປ. ທຸກໆການກະທຳທີ່ລູກເຄີຍທຳກັບຍ່າໃນມື້ນັ້ນ ມັນຍັງຄົງເປັນຕາບາບຕິດໂຕລູກມາຕະຫຼອດ. ຄົນສວຍ. ເຖິງມື້ນີ້ຊີວິດຂອງລູກຊິພົບເຈີຄູ່ຊີວິດໃໝ່, ພົບເຈີເລື່ອງລາວໃໝ່ໆ, ແຕ່ພາບຄວາມຊົ່ວໃນວັນເກົ່າໆ ມັນກໍຍັງຕາມຫຼອກຫຼອນ. ຍ່າອະໂຫສິກຳໃຫ້ລູກໄດ້ບໍ່? ມັນຄົງສາຍໄປ ທີ່ລູກໃຫ້ຊົ່ວສູງ ຊິມີໂອກາດປັບຕົວເປັນຄົນດີ ແທນທີ່ຊິໄດ້ເວົ້າຕອນເມື່ອ ຂໍຂະມາຄວາມຊົ່ວທີ່ມີ ແຕ່ຕອນນີ້ໄດ້ເວົ້ານຳ ແລ້ວ. ເຮົາຊິໃສ່ແວ່ນເນາະ. ເຟກໄຟໄໝ້ຄືດີ. ບໍ່ເຫັນ ຢູ່ມືດໆ ໜ້າຈະບັງ. 2 ປີຕໍ່ມາ. ເປັນບ້າ. ຄືພໍ່ໂຄດດີເລີຍເນາະ. ຕໍ່ຈາກເພງເປດເລີຍ ກະໂອເຄ ຄືວ່າມັກ ເວົ້າໄດ້ແຕ່ຄຳດຽວວ່າມັກເນາະ. ຖ້າມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຫຼືວ່າກົດ Subscribe ກໍໄດ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປຈ້າ. ບາຍບາຍ.